ສະບາຍດີ, ຂ້າພະເຈົ້າເອງຊື່ວ່າ ພານຸດ ພົມມະຈັນ. ມື້ນີ້ກະຈະມາອະທິບາຍກ່ຽວກັບຮູບແບບຂອງຖານຂໍ້ມູນ. ໄດ້ສຶກສາຢູ່ທີ່ສູນພັດທະນາສີມືແຮງງານ, ສອນໂດຍອາຈານ ຄຳສົງການ. ຈະມາພຣີເຊັນຮູບແບບຂອງຖານຂໍ້ມູນ. ເຈົ້າ, ມື້ນີ້ກະຈະມາເຂົ້າເລື່ອງກັນເລີຍເນາະ. ສຳລັບຮູບແບບຂອງຖານຂໍ້ມູນມີຢູ່ດ້ວຍກັນສາມປະເພດຄື ໜຶ່ງ ຖານຂໍ້ມູນເຊີງສຳພັນ Relational Database, ສອງ ຖານຂໍ້ມູນແບບເຄືອຂ່າຍ Network Database, ສາມ ຖານຂໍ້ມູນແບບລຳດັບຊັ້ນ Hierarchical Database. ເຈົ້າກະຈະມາອະທິບາຍເລື່ອງຂອງຖານຂໍ້ມູນເຊີງສຳພັນ. ສຳລັບຖານຂໍ້ມູນເຊີງສຳພັນ Relational Database ກໍຈະມີດັ່ງນີ້ເນາະ, ເປັນການເກັບຂໍ້ມູນໃນຮູບແບບຕາຕະລາງ Table ຫຼືເອີ້ນວ່າ Relation, ມີລັກສະນະສອງມິຕິ ຄືເປັນຖານ Row ແລະ ເປັນ Column. ການເຊື່ອມໂຍງຂໍ້ມູນລະຫວ່າງຕາຕະລາງຈະເຊື່ອມໂຍງໂດຍໃຊ້ Attribute ຄື Column ທີ່ຄ້າຍຄືກັນທັງສອງຕາຕະລາງ ເປັນຕົວເຊື່ອມໂຍງຂໍ້ມູນ. ຖານຂໍ້ມູນເຊີງສຳພັນນີ້ຈະເປັນຮູບແບບຂອງຕາຕະລາງຂໍ້ມູນທີ່ນິຍົມໃຊ້ໃນປັດຈຸບັນ, ຕົວຢ່າງເຊັ່ນ ຖານຂໍ້ມູນໃນຮູບພາບນີ້ຈະເປັນຖານຂໍ້ມູນຂອງພະນັກງານ. ຕໍ່ໄປກະຂໍ້ສອງ ຄືຖານຂໍ້ມູນແບບເຄືອຂ່າຍ ຫຼື Network Database. ລັກສະນະໂຄງສ້າງຖານຂໍ້ມູນແບບເຄືອຂ່າຍ ຈະມີໂຄງສ້າງຂອງຂໍ້ມູນແຕ່ລະແຟ້ມຂໍ້ມູນມີຄວາມສຳພັນຄ້າຍຮ່າງແຫ ໂດຍມີລັກສະນະໂຄງສ້າງຄ້າຍກັບໂຄງສ້າງແບບລຳດັບຊັ້ນ. ມີຂໍ້ແຕກຕ່າງທີ່ວ່າໂຄງສ້າງແບບເຄືອຂ່າຍສາມາດຍິນຍອມໃຫ້ລະດັບຊັ້ນທີ່ມີຫຼາຍກວ່າ ຈະມີຫຼາຍໆແຟ້ມຂໍ້ມູນ, ເຖິງແມ່ນວ່າລະດັບຖັດລົງມາຈະມີພຽງແຟ້ມຂໍ້ມູນດຽວ. ປຽບສະເໝືອນມີຄວາມສຳພັນແບບລູກຈ້າງກັບວຽກທີ່ເຮັດໂດຍ ວຽກໜຶ່ງອາດຈະເຮັດໂດຍລູກຈ້າງຫຼາຍຄົນ. ຕົວຢ່າງຮູບພາບນີ້ກໍຈະສາມາດອະທິບາຍໄດ້ວ່າ ເຮົາຈະເຫັນໄດ້ຊັດວ່າແຟ້ມຂໍ້ມູນການສັ່ງຊື້ຈະຖືກເຊື່ອມໂຍງກັບແຟ້ມຂໍ້ມູນລູກຄ້າເພີ່ມຂຶ້ນອີກໜຶ່ງແຟ້ມຂໍ້ມູນ, ເຮັດໃຫ້ແຟ້ມຂໍ້ມູນການສັ່ງຊື້ປຽບສະເໝືອນວຽກໜຶ່ງ ວຽກຈະຖືກເຮັດໂດຍລູກຈ້າງຫຼາຍກວ່າໜຶ່ງຄົນ ຫຼື ໃນແຟ້ມຂໍ້ມູນລະຫັດສິນຄ້າຈະມີແຟ້ມຂໍ້ມູນການສັ່ງຊື້ ແລະ ແຟ້ມຂໍ້ມູນລາຍການສິນຄ້າເປັນພໍ່. ເຊິ່ງການອອກແບບລັກສະນະຂອງຖານຂໍ້ມູນແບບເຄືອຂ່າຍຈະເຮັດໃຫ້ສະດວກໃນການຄົ້ນຫາຫຼາຍກວ່າລັກສະນະຂໍ້ມູນແບບລຳດັບຊັ້ນ, ເພາະບໍ່ຕ້ອງໄປເລີ່ມຕົ້ນຄົ້ນຫາຂໍ້ມູນຕົ້ນກຳເນີດໂດຍທາງດຽວ. ຂໍ້ມູນແຕ່ລະກຸ່ມຈະເຊື່ອມໂຍງກັນໂດຍຕົວຊີ້. ລັກສະນະຂໍ້ມູນນີ້ຈະຄ້າຍຄືລັກສະນະຂໍ້ມູນແບບລຳດັບຊັ້ນ, ຈະມີຂໍ້ແຕກຕ່າງກັນທີ່ໃນລັກສະນະຖານຂໍ້ມູນແບບເຄືອຂ່າຍນີ້ສາມາດມີຕົ້ນກຳເນີດຂອງຂໍ້ມູນໄດ້ຫຼາຍກວ່າໜຶ່ງ. ເຈົ້າ, ຕໍ່ໄປກະຂໍ້ສາມ ຖານຂໍ້ມູນແບບລຳດັບຊັ້ນ Hierarchical Database. ຖານຂໍ້ມູນແບບລຳດັບຊັ້ນເປັນໂຄງສ້າງທີ່ຈັດເກັບຂໍ້ມູນໃນລັກສະນະຄວາມສຳພັນແບບພໍ່ລູກ Parent and Child Relationship Tree PCR Tree ຫຼືເປັນໂຄງສ້າງແບບຕົ້ນໄມ້ Tree. ຂໍ້ມູນທີ່ຈັດເກັບໃນທີ່ນີ້ຄືການບັນທຶກ ຫຼື Record ເຊິ່ງປະກອບດ້ວຍຄ່າຂອງເຂດຂໍ້ມູນ Field Entity ໜຶ່ງໆ. ຖານຂໍ້ມູນແບບລຳດັບຊັ້ນນີ້ຄ້າຍຄືກັບຖານຂໍ້ມູນແບບເຄືອຂ່າຍ ແຕ່ຕ່າງກັນທີ່ຖານຂໍ້ມູນແບບລຳດັບຊັ້ນມີກົດເພີ່ມຂຶ້ນມາອີກໜຶ່ງປະການຄື ໃນແຕ່ລະກອບຈະມີລູກສອນແລ່ນເຂົ້າຫາບໍ່ເກີນໜຶ່ງຫົວລູກສອນ. ເຮົາສາມາດສ້າງຕົວຢ່າງຕາຕະລາງຫຼັງລຸ່ມນີ້ ກໍຈະເປັນໂຄງສ້າງແບບລຳດັບຊັ້ນ. ເຮົາຈະເຫັນໄດ້ວ່າແຕ່ລະຂັ້ນຕອນຈະເປັນຊັ້ນໆລົງມາ. ເຈົ້າ ມາຮອດນີ້ກະຖືວ່າຈົບການອະທິບາຍກ່ຽວກັບຮູບແບບຂອງຖານຂໍ້ມູນ. ເຈົ້າ ຂໍຂອບໃຈສຳລັບການຕິດຕາມຮັບເບິ່ງຮັບຟັງຄລິບວິດີໂອຂອງຂ້າພະເຈົ້າ. ຫາກວ່າຜິດພາດປະການໃດ ຫຼືວ່າເວົ້າພາສາບໍ່ຖືກສຳນຽງ ກໍຂໍໂທດຂໍອະໄພ.